ບາຍດີ ຫຼານນ້ອຍຈະມາອ່ານເລື່ອງໃຫ້ແມ່ຟັງ. ທ້າວຄຳຮູ້ ແລະ ນາງຄຳຫຼ້າ ນັ່ງຫຼິ້ນແກ່ນໝາກຂາມຢູ່ກ້ອງຕົ້ນໄມ້ໜ້າບ້ານ. ມີຊາຍແປກໜ້າຄົນໜຶ່ງແນມເຫັນເດັກນ້ອຍກຳລັງຫຼິ້ນ ລາວຈຶ່ງຍ່າງເຂົ້າມາຫາ. ຊາຍແປກໜ້າເວົ້າວ່າ ສະບາຍດີ ພວກຫຼານຊື່ຫຍັງ? ຄຳຮູ້ຕອບວ່າ ຫຼານຊື່ຄຳຮູ້ ນ້ອງຫຼານຊື່ຄຳຫຼ້າ. ຊາຍແປກໜ້າເວົ້າວ່າ ລຸງຊື່ບຸນຕາ ເປັນພີ່ນ້ອງພໍ່ຫຼານນີ້ແຫຼະ. ລຸງມີເຂົ້າໜົມມາໃຫ້ ພວກຫຼານໄປຫຼິ້ນຢູ່ບ້ານລຸງບໍ? ບ້ານລຸງມີໂທລະສັບ ແລະ ເຄື່ອງຫຼິ້ນຫຼາຍຢ່າງ. ຄຳຫຼ້າຄິດຢາກໄດ້ເຄື່ອງຫຼິ້ນ ສ່ວນຄຳຮູ້ຄິດຢາກໄດ້ໂທລະສັບເພື່ອເອົາມາຫຼິ້ນເກມ ແລະ ມາເບິ່ງກາຕູນ. ຄຳຮູ້ເວົ້າວ່າ ຄຳຫຼ້າ ຢ່າຟ້າວເອົານຳເພິ່ນ ໄປບອກພໍ່ແມ່ກ່ອນວ່າມີຄົນມາຫາ. ຄຳຮູ້ ແລະ ຄຳຫຼ້າຍ່າງໄປບອກພໍ່ ຊາຍແປກໜ້າຄົນນັ້ນກໍຟ້າວຍ່າງໜີ. ຄຳຮູ້ເວົ້າວ່າ ພໍ່ ພໍ່ ມີລຸງຄົນໜຶ່ງມາຫາ ເພິ່ນຊື່ບຸນຕາ. ພໍ່ຄິດໃນໃຈ ບຸນຕາໃດນໍ? ພໍ່ເວົ້າວ່າ ພໍ່ຈະໄປເບິ່ງກ່ອນເດີ. ພໍ່ຄຳຫຼ້າ ແລະ ຄຳຮູ້ຍ່າງໄປຫາລຸງຄົນນັ້ນ ແຕ່ກໍບໍ່ເຫັນ. ຄຳຮູ້ເວົ້າວ່າ ລຸງຄົນນັ້ນໄປໃສນໍ? ພໍ່ຖາມລູກວ່າ ລຸງຄົນນັ້ນເວົ້າຫຍັງກັບລູກ? ຄຳຮູ້ຕອບວ່າ ລຸງຄົນນັ້ນຊວນລູກໄປຫຼິ້ນບ້ານເພິ່ນ ເພິ່ນຈະເອົາເຂົ້າໜົມ ເຄື່ອງຫຼິ້ນ ແລະ ໂທລະສັບໃຫ້. ແມ່ເຖົ້ານັ່ງຕຳຫູກຢູ່ກ້ອງຕະລ່າງໄດ້ຍິນ ແມ່ເຖົ້າຈຶ່ງຍ່າງເຂົ້າມາ ແລ້ວເວົ້າວ່າ ດີແລ້ວຫຼານເອີຍ ທີ່ບໍ່ໄດ້ໄປ ແລະ ບໍ່ເອົາຂອງເພິ່ນ. ຖ້າມີຄົນບໍ່ຮູ້ຈັກມາຊວນໄປຫຼິ້ນ ຫຼື ເອົາເຄື່ອງໃຫ້ ຕ້ອງບອກຜູ້ໃຫຍ່. ແມ່ເຖົ້າກໍກັບຄືນໄປຕຳຫູກ. ຄຳຫຼ້າ ແລະ ຄຳຮູ້ພາກັນໄປຊັກເຄື່ອງນຸ່ງ. ພໍ່ໄປເວົ້າເລື່ອງທີ່ເກີດຂຶ້ນໃຫ້ນາຍບ້ານຟັງ. ນາຍບ້ານປະກາດໃສ່ໂທລະໂຄ່ງໃຫ້ພໍ່ແມ່ຜູ້ປົກຄອງມີສະຕິ ແລະ ຕັກເຕືອນລູກຫຼານບໍ່ໃຫ້ຫຼົງເຊື່ອຄົນທີ່ບໍ່ຫວັງດີ. ຂໍຂອບໃຈ. ລູກຈຶ່ງມາເວົ້າປຶ້ມທີ່ມີຊື່ວ່າ ຄົນແປກໜ້າ ທ້າວຄຳຮູ້ ແລະ ນາງຄຳຫຼ້າ ນັ່ງຫຼິ້ນແກ່ນໝາກຂາມຢູ່ກ້ອງຕົ້ນໄມ້ຢູ່ໜ້າບ້ານ. ມີຊາຍແປກໜ້າຄົນໜຶ່ງແນມເຫັນເດັກນ້ອຍກຳລັງຫຼິ້ນ ລາວຈຶ່ງຍ່າງເຂົ້າມາຫາ.